ສະບາຍດີນ້ອງລາຕີ. ສະບາຍດີ. ສາວຫຼ້າໃຫຍ່. ໂອ້ ຊ່າງເພິ່ນກໍ່ຕີນບັນໄດ ໄປຍ່າງມາຫຼິ້ນນຳບ່າວພາມີກັບນ້ອງລາຕີ. ແມ່ເຖົ້າເພິ່ນກໍມານັ່ງຫຼິ້ນ. ສາວແອນນາເມືອແລ້ວ. ເອົ້າ ບໍ່ເຫັນບໍ? ໂອ້ໂຫ ເສັດສິ້ນເນາະ. ອໍ ແລ້ວເມືອກິນແລງນຳບໍ່ແມ່ເຖົ້າ? ກິນກັບພີ່ນົມຫັ້ນນະ ຄືບໍ່ໃສ່ນະເມຍ ໃສ່ຖັງນ້ຳແຂງ. ຍິນດີນຳ ມີແມ່ບຸນທະວີທໍ່ນ້ຳໃຫ້. ແມ່ເຖົ້າມານັ່ງຫຼິ້ນນຳ. ໂອ້ ເພິ່ນເສຍຫຍ້າແປນໝົດ. ຊ່າງເພິ່ນກໍບຸກເສົາແລ້ວແລ້ວ. ງາມແມ່ເຖົ້າ. ໂອ້ ຊີ້ນກໍເອົາໂລດ ອົມເອົາ ໃຫ້ມັນລະລາຍ ຕັກເອົາ ຈີກເອົາ ຈີກເອົາກໍໄດ້. ມື້ແລງກໍຊິໃສ່ນ້ຳມັນ. ໂອ້ ນ້ຳມັນເຈົ້າເອົາເມືອກິນນຳບໍ່? ບໍ່. ຄືບໍ່ແບ່ງເມືອກິນນຳ? ຈານໃສ່ເຂົ້າໃສ່ຫຍັງ. ເອົາ ເອົາ ກໍມີແກງ ເອົາສົດຫຼາຍໆແມ່ເຖົ້າ. ສາວຫຼ້າໃຫຍ່ຄືບໍ່ກິນ? ສາວຫຼ້າໃຫຍ່ກິນມາແຕ່ເຊໂນແຫຼະ. ກິນແມ່ເຖົ້າ ເຈົ້າຫາກິນ. ອໍ ໃຜ? ເມື່ອກີ້ນີ້ຫະ? ອໍ ກິນ ກິນສົດ. ເອົາ ມື້ນີ້ຊິເອົາແຮ່ໄປກວ້າງ. ໂອ້ ຄັນມີໂອກາດ ຢາກມາຫຼິ້ນຢູ່. ແຊບເນາະແມ່ເຖົ້າ. ເອີ ມັນມີໄຂ່ຫຼືບໍ່? ບໍ່ ນ້ອງຄົນນັ້ນ ເຂົ້າເບົາ. ຍັງບໍ່ໄດ້ເຂົ້າ. ງົມບໍ່? ຍັງ ເດືອນໜຶ່ງ. ເດືອນໜຶ່ງພຸ້ນບໍ່ແມ່ເຖົ້າ? ໂອ້ ຫາມັນເດ້ຕອນນັ້ນ ເຂົ້າເບົາຄືປີກ່ອນນີ້ລາວມາໃຫ້ອອມ ສູ່ໃຫ້ອ້າຍຫຼອດກິນນຳ. ຫອຍໃຫຍ່ນີ້ເດ້ ຫອຍເນາະ. ຜັດນະແຊບເດ້ ຜັດນະ. ຄັນຢູ່ໄທເຂົາເອີ້ນແກງຂົ້ວຫອຍ ໃສ່ກະທິ ໃສ່ພິກແກງເຜັດ ພິກແກງໃຕ້. ຂາຍດີເທົ່າໃດນະ ຖົງລະ 40 ບາດ. ຕອນນັ້ນເຮົາເຮັດຂາຍຢູ່ດອນເມືອງ. ລາວກິນເຂົ້າແຊບ. ເຈົ້າກິນເຂົ້າແຊບກວ່າສາວຫຼ້າໃຫຍ່ອີກ. ສາວຫຼ້າໃຫຍ່ກິນມາຈອບມາແຈັບ. ຍັງບໍ່ແລ້ວດອກ ເມືອກິນອີກ. ໂອ້ ຍ ຫາກະ 3 ໂມງບໍ່ແລ້ວ. 3 ໂມງຫວາ? ບໍ່ເຜັດບໍ່ແມ່ເຖົ້າ? ບໍ່ໄດ້ເຜັດຕິ? ພໍດີກິນ. ແພງມື້ໃດເດ້ ບັກຫຼາຍນາຕິ ມີດອງນະ. ແຊບ ແຊບ. ບໍ່ ຄົນບໍ່ຫຼາຍຊື່ ຄັນຄົນຫຼາຍນະບໍ່ໄດ້ເຫຼືອເດ້. ມັນກໍບໍ່ພໍເດ້ເນາະ. ເອີ ຄົນຫຼາຍ. ກິນນີ້ແມ່ ສົ້ມເຮີ້ຍ. ແຈ່ວຈັ່ງແຊບ. ແຈ່ວປາແດກ. ເນາະ ປາແດກແມ່ມອນເດ້. ຄັນປາແດກຕຳນະ ເອົາປາແດກດິບກັບປາແດກສຸກ ແລ້ວເອົານ້ຳຕານໃສ່ບ່ວງໜຶ່ງ. ໂອ້ຍ ປາແດກຕຳກໍຊິຍາກຫຍັງ ໄປຊື້ນຳລາວ. ເຫັນບໍ່ ປາແດກຕຳນະ ເຂົາບໍ່ໄດ້ເອົາປາແດກດິບ. ເຮືອນພວງຫັ້ນເດ້ ຮ້ານແມ່ມອນ ເຊໂນ ເອີ ເຊໂນກວ່າ ສະຫວັນ. ຕະຫຼາດໃຫຍ່ຫັ້ນເດ້. ອ້າຍຊິບອກສູດນີ້ ປາແດກດິບ ປາແດກສຸກ ແລ້ວເອົານ້ຳຕານໃສ່ບ່ວງໜຶ່ງ ຄືກັນເລີຍກັບຮ້ານຕຳ ຕຳໄປໄດ້ກໍແຊບ. ສົມມຸດວ່າປາແດກໂລໜຶ່ງ ປາແດກດິບໂລໜຶ່ງ ປາແດກສຸກໂລໜຶ່ງ ແລ້ວເອົານ້ຳຕານໃສ່ບ່ວງໜຶ່ງ ບ່ວງໜຶ່ງຫຼືສອງບ່ວງ. ຊຸມື້ນີ້ເຂົາບໍ່ໄດ້ປົນອັນນັ້ນ. ເຂົາບໍ່ໄດ້ປົນ. ປາແດກຕຳເລີຍ. ແຊບໃດ໋ ຄືກັນກັບປາແດກຕຳເລີຍ. ອັນນີ້ເຮົາຕຳມື້ນັ້ນເດ້. ເອີ ກໍໄດ້ສອງ ສີ່ ຫ້າ ຫົກ. ດີໃຈ ເລີ່ມໃສ່ອັນນັ້ນໄດ້ເນາະ ລາຕີ ໃສ່ມືໂຍກເອົາ ໃສ່ໂຍກເອົາ. ຄັນມີແຂ້ວແຮງແຊບເລີຍແມ່ເຖົ້າ ແລ້ວຍັງຫັ້ນຍັງແຮງ. ເອີ ບໍ່ເຫຼືອ ຕັກອີກແມ່ເຖົ້າ ຕັກກິນອີກ ກິນໃຫ້ອີ່ມ. ເອົາເຂົ້າຈານໃສ່ເລີຍແມ່ເຖົ້າ. ສົດ ເຂົ້າຈານໃສ່ເລີຍ. ເພາະວ່າມັນກໍພໍດີ. ອໍ ໂດຍ. ເຂົ້າຖົງມັນເຈົ້າກໍບໍ່ໄດ້ເລີຍບໍ່ ເຂົ້າຖົງ? ເຂົ້າຖົງເລີຍຈ້ະ. ເຂົ້າຖົງນັ້ນ. ເອີ ເຂົ້າອັນນັ້ນ. ໄປໂບດເທື່ອໃດເພິ່ນເອົາໃຫ້ບໍ່ແມ່ເຖົ້າ? ຫຸງກິນ. ເຮົາອັນເນາະ ບໍ່ເຄີຍກິນອັນນັ້ນ ມັນເຮົາກໍຜັດອອກ. ຜັດອອກ ເກັບອອກ. ຜັດແມ່ເຖົ້າ ບໍ່ໄດ້ມາເຮືອນຈານນີ້ ໄປເຮືອນແກັດໜຶ່ງ. ເອີ ແກັດໜຶ່ງ. ເອີ ນີ້ເຮົາກໍກິນໄດ້ຢູ່ ເຮົາກໍຫຍິບເອົາ. ນັ້ນເດ້ ໄດ້ຢູ່. ບວດໄປບວດມາຢູ່ເລີຍ. ຄືເຫັນແມ່ເຖົ້າເຮົາຕອນແມ່ເຮົາປ້ອນຫັ້ນນີ້ແຫຼະຫຍ້ຳ ເຖົ້າມາກໍຊິແບບເຈົ້າແຫຼະ ແມ່ເຖົ້າເຮົາກໍໄດ້ ເຈົ້າລະໃຫຍ່ເດ້ ໃຫ້ບ່າວຈຳນຳຫຍ້ຳໃຫ້ບໍ່ເຖົ້າມານະ. ນ້ອງແມ່ເຖົ້າ ແລ້ວກໍຊິຫຍ້ຳໃຫ້ໃຜແຫຼະ. ແມ່ເຖົ້າ ຫຍ້ຳໝົກເອົາເອີຍ ເອົ້າ ເຂົາວ່າຜູ້ເຖົ້າເປັນເດັກນ້ອຍເດ້ ກໍຊິຫຍ້ຳໝົກໃຫ້. ມັນຊິກິນບໍ່ເນາະ ໃຫ້ຫຍ້ຳແລ້ວໝົກນະ ມັນບໍ່ແມ່ນເດັກນ້ອຍ. ເອົ້າ ເຖົ້າແລ້ວເປັນເດັກນ້ອຍເດ້. ໃຊ່ແຫຼະ. ກໍຫຍອກກັນຊື່ເດີ ພໍໄດ້ຫົວ. ແຊບແລ້ວ ເຂົ້າໝ້ອນເຮົາຫຍ້ຳໝົກເລີຍ. ຫອມເນາະແມ່ເຖົ້າ. ມັນຫອມ. ໝົກຈະເບິ່ງແມ່ເຖົ້ານະ. ກິນກໍຫວານໄດ້. ຫວານ. ຫວານກໍຢາກ ແກະເບິ່ງເນາະ. ເຮົາກໍໃຫຍ່ຍ້ອນນັ້ນແຫຼະ ເຂົ້າໝົກຫັ້ນແຫຼະ ແຕ່ຍັງນ້ອຍ ໄດ້ກິນໝົດຄູ່ຄົນ ລູກເຕົ້າ. ເຂົາມື້ນີ້ແຫຼະເປັນຄືເຂົານະ. ໂດຍ. ນີ້ແຫຼະ ນີ້ເຂົ້າໝົກ ຕົ້ມເຂົ້າຈ້າວ ແປະເອົາ. ຮອດນີ້ບ່າວຈຳມ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດເດີ. ມາຮອດນີ້ຝາກຊ່ອງບ່າວຈຳມ່ຳແດ່ເດີ ເປັນກຳລັງໃຈແມ່ເຖົ້າ ນ້ອງລາຕີ ສາວຫຼ້າໃຫຍ່ ບ່າວພາມີ ທຸກຄົນເນາະ. ຝາກກົດຕິດຕາມ, ກົດໄລ, ກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບສາວຫຼ້າໃຫຍ່ ແມ່ເຖົ້ານ້ອງລາຕີ ກໍຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີ ສະບາຍດີ ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ ສະບາຍດີເດີນ້ອງລາຕີ. ສະບາຍດີເດີແມ່ເຖົ້າ. ກະດຽວວ່າຊິວາງຄຳເຂົ້າກ່ອນ. ເຮັດເກືອໜາວ. ຍິນດີນະ ມາແວ່ ຄິດວ່ານ້ອງໆເພິ່ນຕັ້ງເສົາຮົ້ວ ແລ້ວກໍຈະມາຊ່ອຍບ່າວໄປມີນ້ອງລາຕີເພິ່ນ ຈັບນັ້ນຈັບນີ້ ສົມບູນຊ່ອຍ. ໜ້າຈະເປັນມື້ອື່ນ ແມ່ພີ່ນ້ອງ. ອັນເດີ ພໍ້ກັນຄລິບໜ້າ ພໍ່ແມ່ພີ່ນ້ອງ. ເດີ ບວດແລ້ວ ແລ້ວກໍ